ປີແລ້ວນີ້ບ່າວເສັງກໍມີແຕ່ມາຄາເວ ແລະປີນີ້ກໍໄດ້ມາແລ້ວ ປີນີ້ເນາະ ປີກ່ອນໆຫັ້ນກໍໄດ້ມາ ແລະກັບມາປີໃໝ່. ໂດຍ ສະບາຍດີ ສະບາຍດີ. ສາທຸ ນີ້ບັນດາສັດທາບຸນທັງຫຼາຍເດີ ທ່ານຜູ້ຊົມເນາະ ທີ່ວ່າເພິ່ນຂຶ້ນມາຄ້ຳມາສູ່ຢູ່ນີ້ ມາທາງບຸນສ້າງກຸສົນຢູ່ນີ້ເນາະ ກໍ FC ບ່າວເສັງນີ້ແຫຼະ ປິ່ນມາທາງນີ້ແດ່ ເພິ່ນວ່າເນາະ ຢູ່ອໍຊ່ອງບ່າວເສັງ ກໍສາທຸ ຂໍໃຫ້ໄດ້ບຸນໄດ້ກຸສົນສູ່ຜູ້ສູ່ຄົນເດີ ລ່ຳລວຍ ມື້ໄປນີ້ຫົກໂຕໂລດ ສາທຸ. ເອົາຄັກອີ່ຫຼີເນາະຍ່າເນາະ. ໂອ້ ປັນດີກວ່າບັງອັນນີ້ຈະຈູດມື້ແລງ ຖືມາຈັກບັງ ມັນມາແຕ່ເຈົ້າບໍ່ໄດ້ກິນເຂົ້ານີ້ ມາພຸ້ນແລ້ວນີ້ ມັນຈ່າໄປສັງອັນນີ້ ຈ່າປາ ອາເກີຍ ຈ່າປາຕິ ມັນຢາກຂຶ້ນລົດນຳບ່າວເສັງ ຫາກໍຮອດ ແມ່ເຖົ້ານີ້ຍ່າງເອົາ ໂອ້ຍ ພີ່ນ້ອງເອີຍ. ເອົາລະທ່ານຜູ້ຊົມເອີຍ ຫາກໍຂຶ້ນມາຮອດດ່ານມົນ ອັນນີ້ຄືດ່ານມົນເນາະ ຮອຍພະບາດແລ້ວ ຢູ່ໃນພຸ້ນເນາະທ່ານຜູ້ຊົມເນາະ. ບ່າວເສັງກໍຫາກໍຂຶ້ນ ເດີນທາງຫາກໍຂຶ້ນມາຮອດນີ້ ກໍນຳບັນຍາກາດມາ ອັນນີ້ຄືດ່ານມົນເດີທ່ານຜູ້ຊົມເດີ. ແຕ່ວ່າຢູ່ໃນຄຳເວົ້າກັນວ່າ ເພິ່ນຊິເວົ້າວ່າ ດ່ານຂັນ ດ່ານມົນ ແຕ່ຕັກຄວາມເປັນຈິງແລ້ວ ຂຶ້ນມາແລ້ວນີ້ມັນຕ້ອງຮອດດ່ານມົນກ່ອນ ສ່ວນດ່ານຂັນລະຊິໄປທາງພຸ້ນ ກະປະມານ ຈາກນີ້ໄປກະປະມານສັກຫຼັກກວ່າໆ ກິໂລກວ່າໆເນາະ ທີ່ວ່າບ່າວເສັງເຄີຍໄປມາເນາະ. ອັນນີ້ກໍເວົ້າໃຫ້ກັນຟັງ ເພາະວ່າຫຼາຍຄົນສົນໃຈ ທີ່ວ່າບ່າວເສັງລົງຄລິບຜ່ານມາເນາະ ສົນໃຈວ່າດ່ານຂັນດ່ານມົນ ແທ້ຈິງແລ້ວຮອດດ່ານມົນກ່ອນ ຈາກດ່ານມົນໄປແລ້ວປະມານສັກຫຼັກກວ່າໆ ຫຼື 2 ຫຼັກເນາະ ວິດຈາກດ່ານມົນນີ້ໄປ ແລ້ວກໍຊິມີດ່ານ ເພິ່ນເອີ້ນດ່ານລົດຕັງລົດຊາ ວິດອີກດ່ານໜຶ່ງແລ້ວຍັງຊິຮອດດ່ານຂັນໄດ໋ທ່ານຜູ້ຊົມໄດ໋. ຂັນຫຍັງ ຄືວ່າຂັນທ້າວກະເຕາະເນາະ. ບ່າວເສັງກໍຮູ້ມາປານນັ້ນ ປະມານນີ້ເນາະທ່ານຜູ້ຊົມເນາະ. ອັນນີ້ບັນຍາກາດທີ່ວ່າບ່າວເສັງຂຶ້ນມານີ້ ເກືອບມື້ສຸດທ້າຍແລ້ວເນາະ. ມື້ອື່ນກໍຄືວ່າຕັກບາດດາດນ້ຳໄປແລ້ວເນາະ. ອັນນີ້ບັນຍາກາດຫາກໍຂຶ້ນມາຮອດເດີທ່ານຜູ້ຊົມເດີ. ເອົາມາຝາກ ແຕ່ວ່າພຸ້ນລົດກໍຍັງກວ້າງຂວາງຢູ່ ພຸ້ນ ພຸ້ນ ພຸ້ນ. ຂຶ້ນລົດນຳບ່າວເສັງ ຫາກໍຮອດ ແມ່ເຖົ້ານີ້ຍ່າງເອົາ ໂອ້ຍ ພີ່ນ້ອງເອີຍ. ຫຼັງຈາກພາກັນຂຶ້ນມາຮອດດ່ານ ແລ້ວກໍບັນຍາກາດກໍຊິຢູ່ປະມານນີ້ແຫຼະທ່ານຜູ້ຊົມນະ. ຄົນກໍກຳລັງຫຼັ່ງໄຫຼຂຶ້ນມາ ສ່ວນທີມງານບ່າວເສັງກໍກຳລັງຕັ້ງວົງ ຊິເຮັດຢູ່ເຮັດກິນເດ້ທ່ານຜູ້ຊົມເອີຍ. ກາງຄືນມານີ້ຊິນອນຢູ່ນີ້ໄດ໋ ນອນຕາກອັນລົມຢູ່ນີ້ແຫຼະ. ແຕ່ປີນີ້ບໍ່ຄ່ອຍໜາວປານໃດ ບໍ່ໜາວເລີຍແຫຼະທ່ານຜູ້ຊົມ. ບ່າວເສັງເຄີຍມາຢູ່ແຕ່ເກົ່າ ໂອ້ຍ ໜາວແທ້ໜາວວ່າ. ແມ່ເຖົ້ານີ້ກໍຂຶ້ນມາແລ້ວ ບໍ່ມີບ່ອນກິນເຂົ້າ ມາຂໍກິນເຂົ້າຢູ່ນີ້ນຳບ່າວເສັງຄືເກົ່າເນາະ. ກໍຊ່ອຍເຫຼືອກັນໄປເນາະ ມາເຮັດບຸນທຳທານ ທ່ານຜູ້ຊົມເອີຍ ກໍຊ່ອຍເຫຼືອກັນໄປ ເຮົາມີຫຍັງເຮົາກໍທານໄປ ສ່ຳທີ່ເຮົາຈະທານໄດ້ເນາະ. ເພາະວ່າຊ່ວງນີ້ລະດູນີ້ເນາະ ຂຶ້ນມາເຮັດບຸນທຳກຸສົນຢູ່ທີ່ດ່ານມົນແຫ່ງນີ້ ທຸກໆປີເພິ່ນກໍຈັດຂຶ້ນ ສາວມົນພານໄຊ ຈັດຂຶ້ນໄດ້ ທ່ານຜູ້ຊົມໄດ້. ບັນຍາກາດຕອນຄ່ຳແລງ ຍ່າຜູ້ເພິ່ນກໍຂຶ້ນມາຖື ເອົາຄັກອີ່ຫຼີເນາະຍ່າເນາະ. ໂອ້ ຄັນລົດໄຖ ປັນດີກວ່າບັງອັນນີ້ຈະຈູດມື້ແລງ ຖືມາຈັກບັງ ແຕ່ຍັງອີກຫຼາຍຄັນລົດ ໂອ້ ຄອຍກໍຈະໄດ້ຈູດນຳນະບັງ ອັນນີ້ ເພາະວ່າມື້ອື່ນເຊົ້າກໍຊິໄດ້ຕັກບາດຢາດນ້ຳໄດ້ທ່ານຜູ້ຊົມໄດ້. ນີ້ກຳລັງຕັ້ງວົງເຮັດລວມກັນເຮັດກິນ ມີບັນຍາກາດຍາມແລງໆ ຕາເວັນກຳລັງຊິຕົກດິນເນາະທ່ານຜູ້ຊົມເນາະ. ກຳລັງຮຸມຮູເຫຼືອງອາລາມຢູ່ໄດ໋. ບັນຍາ ກາດດີໆ ນີ້ ງາມໆ ທ່ານຜູ້ຊົມ. ທາງໃດຍັງບໍ່ມີໂອກາດ ບໍ່ມີເວລາເນາະ ຂຶ້ນໄປທ່ຽວໄປຊົມດ່ານຂັ້ນດ່ານມົນ ບ່າວເຊນຳສະເໜີເນາະ ປີໜ້າຟ້າໃໝ່ກະລອງໆເບິ່ງເດີທ່ານຜູ້ຊົມເດີ ລອງປ່ຽນບັນຍາກາດຂຶ້ນໄປສຳຜັດເບິ່ງທິວທັດທຳມະຊາດຂອງສາຍພູສັງແຮ່ໄດ໋ທ່ານຜູ້ຊົມເດີ. ກັນໄປແລ້ວເນາະ ເພາະວ່າມັນກະເປັນສະຖານທີ່ສັກສິດ ຍຶດໜຽວຈິດໃຈຂອງຊາວເມືອງພະລານໄຊ ແລະກະຊາວພຸດທະສາສະໜາເນາະ. ກໍບໍ່ໄດ້ວ່າແຕ່ຊາວເມືອງພະລານໄຊ ຜູ້ທີ່ວ່າສັດທາໃນອົງພະພຸດ ພະທຳ ພະສົງເນາະ ເພິ່ນກະຫຼັ່ງໄຫຼມາ ບໍ່ວ່າແຕ່ເມືອງພະລານໄຊ ມີຫວຽດນົງຫວຽດນາມ ສະຫວັນນະເຂດບໍ່ ຫຼືວ່າຊາວຝັ່ງທາງໄທແລນເພິ່ນກະມາຄືກັນ ຝັ່ງວຽງຈັນເພິ່ນກະມາຄືດຽວເດີທ່ານຜູ້ຊົມເດີ. ນີ້ກະພາກັນຕັ້ງເຕັນ ເກມຄ້າງຄືນເນາະ ນອນຄືນນອນແຮມຢູ່ນີ້ເດ້ທ່ານຜູ້ຊົມ. ບາງຄົນເພິ່ນກະມາຕັ້ງແຕ່ໄດ້ສອງສາມມື້ແລ້ວ ເພາະວ່າແຕ່ລະປີເພິ່ນຈັດສາມມື້ເດ້ທ່ານຜູ້ຊົມນະ. ສຳບາຍດີທ່ານຜູ້ຊົມເນາະ ຄືວ່າບ່າວເຊງນີ້ກະມາຮອດກະຈະມືດແດ່ ກະເລີຍພາອັນຄອບຄົວອ້າຍເອື້ອຍນ້ອງມາເຮັດບຸນທຳທານ ມາຄາລະວະສິ່ງສັກສິດຢູ່ທີ່ດ່ານຂັນດ່ານມົນແຫ່ງນີ້ເນາະ. ກະເປັນເຂດທີ່ວ່າວັດທະນະທຳຂອງຊາວເມືອງພະລານໄຊເນາະ ຍຶດຖືກັນມາທຸກໆປີ ເພິ່ນໄດ້ຂຶ້ນມາເຮັດບຸນຢູ່ພີ້ເນາະ. ປີແລ້ວນີ້ບ່າວເຊງກະມີແຕ່ມາຄາເວ ແລະປີນີ້ກະໄດ້ມາແລ້ວ ປີນີ້ເນາະ ປີກ່ອນໆຫັ້ນກະໄດ້ມາ ແລະກະມາຊິມາ. ໂດຍ ສະບາຍດີ ສະບາຍດີ ສາທຸ ນີ້ ບັນດາສັດທາບຸນທັງຫຼາຍເດີ ອັນທ່ານຜູ້ຊົມເນາະ ທີ່ວ່າເພິ່ນຂຶ້ນມາຄ້ຳມາສູ່ຢູ່ນີ້ ມາທາງບຸນສ້າງກຸສົນຢູ່ນີ້ເນາະ ກະ FC ບ່າວເຊງນີ້ແຫຼະ ປິ່ນມາທາງນີ້ແດ່ ເພິ່ນວ່າເນາະ ຢູ່ອໍຊ່ອງບ່າວເຊງ ກະສາທຸ ຂໍໃຫ້ໄດ້ບຸນໄດ້ກຸສົນສູ່ຜູ້ສູ່ຄົນເດີ ລ່ຳລວຍ ມື້ບາດນີ້ຫົກໂຕໂລດ ສາທຸ ບໍ່ ຢ່າຖືກຄືບ່າວເຊງ ເອົາ ສົມພອນປາກເດີ. ເອົາລະທ່ານຜູ້ຊົມເນາະ ກະມານີ້ ແຕ່ຕົ້ນຮະ ເອົາແຕ່ຕົ້ນຮະ 20 30 ພັນກະໄດ້ ເອົາໄປສີ່ຫ້າອັນແບບນີ້ນະ 20 ພັນກະເອົາໄປສີ່ຫ້າອັນ ໄດ້ຈົດຊື່ຈົດສຽງພ້ອມແດ່ບໍ່ນາຍ? ບໍ່ ຕົ້ນບໍ່ໄດ້ຈົດ ບໍ່ ຕົ້ນບໍ່ໄດ້ຈົດ ແມ່ນໆ ເຜລີໄດ້ຈົດ ຄັນເອົາອັນນີ້ນຳ ອັນນີ້ນຳ ເພິ່ນຈົດ ເພິ່ນເຮັດກອງຜ້າປ່າໃຫ້. ໂອ້ ຂ້ອຍລະຊິເອົາຜ້າປ່າໜຶ່ງກອງ ຂໍສະເດີນພອນເດີ ຍາດໂຍມເດີ ມາຜູກຄໍຕໍ່ແຂນໄດ້ນີ້ ຈົດໂລດຂ້ອຍໜຶ່ງກອງໜຶ່ງ ໃຫ້ຍາທາງອິນເພິ່ນຜູກແຂນໃຫ້ ເພື່ອເປັນສິລິມົງຄົນເນາະ ຍາດໂຍມ. ຂໍຈະເລີນພອນ ທ່ານຜູ້ຊົມ ຄືວ່າທ່ານຜູ້ຊົມຂຶ້ນມາແລ້ວ ຢາກເຮັດບຸນເນາະ ບ່າວເຊງຊິຂະຫຍາຍຄວາມໃຫ້ຟັງໜ້ອຍຊິເນາະ ຖ້າວ່າເຮັດກອງຜ້າປ່າແລ້ວນີ້ ຕັ້ງແຕ່ 100,000 ກີບຂຶ້ນໄປ. ຊົມ ຄືບ່າວເຊງນີ້ຊິເຮັດບຸນກອງຜ້າປ່າເນາະ ນີ້ເນາະ ເພິ່ນໃຫ້ມາປ້ອນບາດນີ້ ນີ້ 200,000 ຄືສອງກອງ ສອງກອງ ແລ້ວກະມາຈົດຊື່ໄດ້ທ່ານຜູ້ຊົມນະ ຄົນໃດພ້ອມພຽງແລ້ວກະ